ອ້າວ ສຸກສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ຝັ່ງໄທຝັ່ງລາວ ຝັ່ງຊ້າຍຝັ່ງຂວາພີ່ນ້ອງ ສະໂລແກນສອງຟາກຝັ່ງແມ່ນ້ຳຂອງເນາະພີ່ນ້ອງເນາະ. ເອົ້າ ອາກາດມັນຮ້ອນອົບເອົ້າພີ່ນ້ອງເນາະ ສົງການກະຍັບໝໍ້ຈໍ້ຈັ້ນກັນເຂົ້າມາແຫຼະ ອີກມື້ສອງມື້ກະຜູ້ໃດຜູ້ໄຄແດ່ ເພິ່ນຜູ້ໄຄແດ່ ຜູ້ມີກະເປົາຕຶງໆແດ່ ເພິ່ນກະເລີ່ມຕັ້ງແຕ່ວັນທີ 7 ທີ 8 ພຸ້ນແຫຼະມາພີ່ນ້ອງເອີຍເນາະ ເນາະ ຄືຜູ້ເຮົານີ້ກະ ຜູ້ໃດກະເປົາບໍ່ຄ່ອຍຕຶງບໍ່ຄ່ອຍຕົງປານໃດ ບໍ່ຄ່ອຍແບນໆແດ່ກະເປົາກະບໍ່ໄດ້ໄປທາງໃດມາທາງໃດແຫຼະ ຢູ່ແຕ່ບ້ານ ຢູ່ແຕ່ເຮືອນ ຢູ່ແຕ່ໄຮ່ແຕ່ນາເນາະ ພີ່ນ້ອງເນາະ. ເອົ້າ ບາດນີ້ວ່າຊິມາເວົ້າເລື່ອງລູກກັບພໍ່ກັບແມ່ພີ່ນ້ອງເອີຍເນາະ ມັນກະຊິໝູນວົງວຽນຄືກົງກຽນນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າລູກໄປຫາເນາະ ລູກໄດ້ເປັນຂອງລູກຂອງເຕົ້າພີ່ນ້ອງ ເງິນຄຳກຳແກ້ວກະລູກຫາໄດ້ສ່ຳໃດກໍເປັນຂອງເຂົາໝົດພີ່ນ້ອງເນາະ. ບາດນີ້ຂອງພໍ່ຂອງແມ່ເນາະ ພໍ່ແມ່ຫາໄດ້ກໍເປັນຂອງລູກຂອງເຕົ້າອີກໄດ໋ພີ່ນ້ອງເອີຍເນາະ. ຜູ້ເປັນພໍ່ເປັນແມ່ນີ້ ໝາຍຄວາມວ່າເກືອບຈະບໍ່ມີຫຍັງແຫຼະເນາະ ມີແຕ່ໂຕເນາະ ທຸກສິ່ງທຸກຢ່າງເປັນຂອງລູກໝົດພີ່ນ້ອງເອີຍເນາະ. ຕາມຂ້າພະເຈົ້າສັງເກດມາຫວາເນາະ ອາດຈະແມ່ນຫຼືບໍ່ແມ່ນກະເມັ້ນໆມາຕິຊົມໄດ້ພີ່ນ້ອງເອີຍເນາະ. ຖ້າວ່າຄລິບນີ້ຖືກໃຈເນາະ ຝາກກົດໄລ້ ກົດຕິດຕາມ ກົດແຊພີ່ນ້ອງເອີຍເນາະ. ເພາະວ່າດຽວນີ້ສາເຫດທີ່ວ່າເນາະ ຄັນລູກໄປຫານີ້ ຫຼືວ່າກັບຜົວກັບເມຍກໍແລ້ວແຕ່ ຕ້ອງເປັນຂອງລູກໄດ໋ເນາະ. ພໍ່ກັບແມ່ບໍ່ມີສິດ ຍົກຢ່າງທີ່ວ່າເຂົາເອົາໃຫ້ເນາະ ເຂົາເອົາໃຫ້ໃຊ້ ສົມມຸດວ່າ ແລ້ວມັນໄດ້ ແລ້ວມັນນີ້ຂອງພໍ່ຂອງແມ່ບາດນີ້ເນາະ ຂອງພໍ່ຂອງແມ່ນີ້ນັບແຕ່ໄຮ່ນາໄຮ່ໜຶ່ງພີ່ນ້ອງເອີຍເນາະ ເຂົານຳເອົາໃຫ້ລຽບ ນາໄຮ່ໜຶ່ງ 10 ຄົນເຂົາຕ້ອງໄດ້ປັນກັນພີ່ນ້ອງເອີຍເນາະ. ສາເຫດມັນ ຂ້ອຍສັງເກດມາຕັ້ງແຕ່ ບໍ່ແມ່ນວ່າຍຸກຂ້ອຍດອກ ຂ້ອຍສັງເກດມາຕັ້ງແຕ່ປູ່ຍ່າຕາຍາຍເນາະ ພໍ່ແມ່ຕ້ອງໃຫ້ລູກເນາະ ແລະບາດນີ້ຫັ້ນ ລູກຫາໄດ້ເນາະ ເປັນຂອງລູກໄດ໋ພີ່ນ້ອງເອີຍເນາະ ຫາກແຕ່ວ່າເຂົາກໍຕ້ອງໄປໃຫ້ລູກເຂົາເນາະ ຄືກັນກັບພວກເຮົານີ້ແຫຼະ ໃຫ້ເຂົານີ້ແຫຼະພີ່ນ້ອງເອີຍ. ບໍ່ມີຫຍັງ ຜູ້ເປັນພໍ່ເປັນແມ່ນີ້ແບກແຕ່ຄວາມທີ່ວ່າດີໃຈກັບເສົ້າໃຈພີ່ນ້ອງເອີຍເນາະ. ເຮັດໃດຈັ່ງວ່າດີໃຈກັບເສົ້າໃຈເນາະ ໜຶ່ງລະແມ່ນລູກເຮັດໃຫ້ຫົວກໍແມ່ນໄດ້ຫົວ ພໍ່ກັບແມ່ພີ່ນ້ອງ ລູກເຮັດໃຫ້ໄຫ້ກໍແມ່ນໄດ້ໄຫ້ ພໍ່ກັບແມ່ເດີ ເພາະວ່າໄປຢູ່ມຸມໃດຂອງຢູ່ໃສກໍແລ້ວແຕ່ ຖ້າວ່າເປັນລູກຂອງເຮົາ ຖືວ່າກຳມະສິດຂຶ້ນກັບເຮົາ ເປັນໜີ້ເປັນໂທດຢູ່ໃສກໍແລ້ວແຕ່ ເຮົາຕ້ອງໄປນຳໃຊ້ນຳເສຍ. ບາງຄົນມັນໂລບມາກໂລພາ ບາງຄົນເນາະ ບໍ່ແມ່ນວ່າຜູ້ນັ້ນຜູ້ນີ້ນະ ບາງຄົນມັນໂລບມາກໂລພານີ້ ສົມມຸດວ່າມັນໄປຕິດໜີ້ສິນໂທດ ຫຼືວ່າມັນປະລູກປະເມຍມາເນາະ ເອົາປະ ເອົາປະ ສົມມຸດວ່າເນາະ ເຮົາກໍຍັງໄດ້ແຕ່ງໃຫ້ມັນຢູ່ພີ່ນ້ອງເອີຍ. ກໍຊິວ່າພໍ່ກັບແມ່ນີ້ຫາບໍ່ແມ່ນຂອງຕົນເອງ ເປັນຂອງລູກພີ່ນ້ອງ. ລາງເທື່ອມັນ ຫ້ວຍ ມັນຂໍບໍ່ໄດ້ ມັນເວົ້າວ່າ ເຈົ້າເຊີງເຮົາອອກມາຫຍັງພຸ້ນໃດ ບັກມັນທີ່ວ່າມັນບໍ່ແມ່ນຫັ້ນນະ ເຈົ້າເຮັດເຮົາອອກມາ ເຈົ້າຕ້ອງຮັບຜິດຊອບ ບັກທີ່ບໍ່ແມ່ນເວົ້າ ອັນນີ້ກໍໄດ້ເນາະ ມັນເວົ້າກໍແມ່ນຂອງມັນຢູ່ດອກ ໃຫ້ລ້ຽງ ລ້ຽງຢູ່ຫັ້ນໃດ ລ້ຽງຈົນຕາຍ ພໍ່ກັບແມ່ລ້ຽງລູກພີ່ນ້ອງເອີຍ. ເອົ້າ ຝາກໄປໃຫ້ຂໍ້ຄິດເນາະ ສ່ຳນີ້ແຫຼະ ເພາະວ່າມັນຍາວເກີນແລ້ວ ຄລິບກໍໄດ້ເນາະ ມັນຕົກຢູ່ 4 ນາທີກວ່າແລ້ວ. ເອົາ ພີ່ນ້ອງ ຈວດໆ.